ນ້ຳໝາກຕານນະ? ຖົງລະ 20 ສາມຖົງ 50 ບໍ? ແມ່ນ. ຜູ້ສາວຂາຍໝາກຕານ ອ່ອນໆ ບໍ່ດີລູກ. ເຂົາເຈົ້າບໍ່ໄດ້ຂາຍເຫັດບໍ່? ບໍ່ມີເຫັດຂາຍບໍ່ລອຍ? ບໍ່ ມີແຕ່ຢູ່ຕະຫຼາດທາງ. ຕະຫຼາດທາງກໍມີແຕ່ໜໍ່ໄມ້ຊ້ຳ. ມີແຕ່ໜໍ່ໄມ້. ແມ່ນ ມີແຕ່ໜໍ່ໄມ້. ມັນຍັງບໍ່ອອກໂຕນີ້ ມີແຕ່ຢູ່ບ້ານຄຳນ້ອຍ. ມື້ຄືນ ມື້ຊືນຝົນຕົກຢູ່ບໍ່? ຕົກ ຕົກແຮງ ມີແຕ່ມື້ຄືນນີ້ເລີຍຕົກ. ເຂົາເຈົ້າກໍມາຊື້ໝາກຕານຄືກັນ. ທຸກຄົນ ຕອນແລກຫາມຽວວ່າຊິໄປເບິ່ງອັນພວກຂາຍເຫັດ ວ່າຊິໄປຫາຊື້ເຫັດ ແຕ່ເຫັດທາງບ້ານເຂົາເຈົ້າບໍ່ທັນອອກຊ້ຳ. ເຫັດທີ່ມັນອອກລອບທີ່ແລ້ວຫັ້ນ ມັນເບິດກ່ອນ. ລອບນີ້ຍັງບໍ່ທັນອອກຊ້ຳ ຫາກໍຝົນຕົກມື້ຊືນມື້ວານນີ້. ມຽວກໍເລີຍຊິເຂົ້າວັດ ວັດເກົ່າຕາແຫຼວພີ່ນ້ອງ. ວັດເກົ່າຕາແຫຼວ. ໂອ້ ວິທີອັນທາງເຂົ້າ ສ່ຳກັບວາງລະເບີດເລີຍ. ສະໄໝສົງຄາມໂລກ. ມຽວມາເປັນຄັ້ງທີສາມແລ້ວເດ້ທຸກຄົນ ແຕ່ວ່າກໍຖ່າຍອີກລອບໜຶ່ງ ບາງຄົນອາດຈະຍັງບໍ່ທັນເຄີຍເຫັນຈັກເທື່ອເນາະ. ວັດເກົ່າຕາແຫຼວ ເມືອງຈຳພອນ ແຂວງສະຫວັນນະເຂດ ແຕ່ເປັນແຫຼ່ງທ່ອງທ່ຽວ ເປັນແຫຼ່ງທ່ອງທ່ຽວສຳລັບຊາວຕ່າງຊາດທີ່ເຂົາເຈົ້າມາເບິ່ງແບບວັດເກົ່າແກ່ບູຮານ ແຕ່ມັນຖືກລະເບີດ ສະໄໝສົງຄາມຝຣັ່ງໂຍນລະເບີດໃສ່ ໝຸ່ນມີຕີແຫຼກເບິດ. ຫຼາຍໆຊ່ອງກໍຊິຖ່າຍລົງ ແຕ່ບາງຄົນທີ່ແບບເຂົ້າມາຕິດຕາມມຽວໃໝ່ເນາະ FC ມາຕິດຕາມມຽວໃໝ່ກໍຍັງບໍ່ທັນເຄີຍຮູ້ເຄີຍເຫັນ. ເພາະຖ້າຈະໄປຄົ້ນຄລິບເກົ່າກະ ມັນກະຫຼາຍໂພດເນາະພີ່ນ້ອງ. ຄລິບເກົ່າມຽວລົງກະໂດນເຕີບລະ. ກຳແພງຕົວນີ້ກະຖືກລະເບີດລຽບຮ້ອຍ ໝຸ່ນເບິດເລີຍ. ເຂົາເຈົ້າເອົາເຫຼັກຄ້ຳໄວ້ ເພາະມັນ ເຂົາເຫຼັກບໍ່ຄ້ຳໄວ້ແມ່ນຖະຫຼົ່ມແລ້ວນີ້. ມັນເກົ່າແຮງລະ. ກຳແພງຕົວນີ້ກະໝຸ່ນເລີຍ. ວັດເກົ່າຕາແຫຼວ ສ້າງຂຶ້ນແຕ່ໃນປີ 1816 ແຕ່ເຂົາເຈົ້າບໍ່ໄດ້ບອກວ່າຖືກເຜົາທຳລາຍໃນປີໃດ. ວັດນີ້ເປັນວັດດັງທີ່ສຸດໃນແຂວງສະຫວັນນະເຂດເລີຍເດ້ທຸກຄົນ ແບບເປັນວັດຊື່ສຽງເກົ່າແກ່ໂດ່ງດັງທີ່ສຸດ ກໍເລີຍມາຖືກລະເບີດ ແຕ່ວ່າພະຂ້າງໃນຫາຍັງບໍ່ມີຄວາມເສຍຫາຍ. ເປັນວັດທີ່ສັກສິດ. ຍາທ່ານຄຳຈຽງເປັນຄົນສ້າງ ແລະ ລາຍລະອຽດຫັ້ນຊິມີຢູ່ໃນການແຜນທີ່ທີ່ເຂົາເຈົ້າຂຽນເດ້ທຸກຄົນ ແຕ່ມຽວອ່ານແລ້ວມຽວກໍລືມ ມຽວບໍ່ໄດ້ບັນທຶກໄວ້ເລີຍ. ຢູ່ຂ້າງໃນຍັງງາມຢູ່ ມຽວນະເຄີຍມາຕັ້ງແຕ່ເປັນພີ່ນ້ອງ 2-3 ປີຫຼັງກ່ອນຫັ້ນ ແຕ່ວ່າບໍ່ໄດ້ເຂົ້າໄປຂ້າງໃນ ແຕ່ລອບນີ້ຫັ້ນມຽວຊິເຂົ້າໄປເບິ່ງຢູ່ຂ້າງໃນ ວ່າຂ້າງໃນເປັນແນວໃດ. ເຈົ້າຄ້ຳໄວ້ເດນີ້. ອິດສະໄໝບູຮານ ອິດສະໄໝບູຮານເປັນອັນນີ້ເນາະ ເນາະ. ຄ້າຍໆອິດແດງບ້ານເຮົາ ແຕ່ວ່າແໜ້ນໜາກວ່າ ຄ້າຍໆຂີ້ດິນໂພນເລີຍ ແຕ່ຫາແໜ້ນໜາ. ຄົນສະໄໝແຕ່ກີ້ເຂົາເຈົ້າມີຄວາມຄິດປະດິດສ້າງແບບວ່າເຫຼືອເຊື່ອແຮງອີ່ຫຼີ. ງ ທາງເຂົ້າ. ເປີດເຂົ້າໄປ ເຮົາກໍຈະເຫັນຮູບຍາທ່ານຄຳຈຽງ ຜູ້ເພິ່ນພາສ້າງວັດສ້າງວາ ວັດເກົ່າຕາແຫຼວ. ໝຽວກໍຫາກໍຮູ້ນີ້ແຫຼະພີ່ນ້ອງເອີຍ ຫາກໍຮູ້ພ້ອມກັນໃນມື້ນີ້. ມາຫຼາຍເທື່ອແລ້ວກໍບໍ່ໄດ້ເບິ່ງ ບໍ່ໄດ້ເຂົ້າມາໃນນີ້. ຄືມີແປ້ງໂຮຍຈັ່ງຊີ້ບາດນີ້ ເຈົ້າຄືໂຮຍຈັ່ງຊີ້ ເປັນຮອຍຕີນໄປຮອດພຸ້ນ ເຈົ້າຄືໂຮຍໄປຈັ່ງຊີ້. ຍາທ່ານເພິ່ນ ອົງເພິ່ນເສຍລະ ເພິ່ນເສຍລະ ເຫຼືອແຕ່ຮູບເພິ່ນກັບວັດທີ່ເພິ່ນຖ່າຍຄູ່ກັນ. ນີ້ຄືບັນໄດຕີນວັດທີ່ເພິ່ນຖ່າຍຮູບໃສ່ ໝ່ອງນີ້. ຂໍອະນຸຍາດເຂົ້າໄປແດ່ເດີ. ລວດລາຍກຳແພງ ສຸກະສະໄດ້ນາງ ອັນນີ້ຕາພາມໄດ້ເມຍສາວ. ໂອ້ຍ ເຂົາເຈົ້າຮູບພາບໄວ້ສະໄໝກ່ອນເລີຍ. ງາມອີ່ຫຼີພີ່ນ້ອງ. ຫາກບໍ່ຮູ້ເຂົາເຈົ້າເທແປ້ງໃຫ້ຫຍັງ. ວັນຈັນ ວັນຈັນຄືອົງນີ້ ມີແກະວັນຈັນ. ອັນນີ້ຄືອີ່ຫຍັງ? ວ່າຊິບໍ່ເຂົ້າ ເຂົ້າມາຮອດຊັ້ນນີ້ພີ່ນ້ອງ. ອັນນີ້ຄືພະຕັ້ງແຕ່ສະໄໝພຸ້ນ ແຕ່ວ່າພະຂອງ ພະຢູ່ນີ້ຄືບໍ່ໝຸ່ນເນາະພີ່ນ້ອງ, ແຕ່ວ່າຢູ່ນອກນະໝຸ່ນມີເບີດ, ແຕ່ວ່າພະເພິ່ນຄືຍັງຢູ່. ພະເກົ່າແກ່ ເກົ່າແກ່ບູຮານ ມີຊ້າງນຳ. ໄຫວ້ກ່ອນ ໄຫວ້ພະກ່ອນ. ເຂົາເຈົ້າເກັ່ງອີ່ຫຼີ ເຂົາເຈົ້າແຕ້ມຮູບ ວາດຮູບ ກະເບື້ອງກໍຍັງເປັນກະເບື້ອງສະໄໝເກົ່າໆ ຍັງບໍ່ທັນລະມ້າງອອກ. ໄມ້ກໍໄມ້ແໜ້ນແຮງ ໜ້າຈະເປັນໄມ້ຍຸງ. ສະໄໝແຕ່ກີ້ ຄົນສະໄໝແຕ່ກີ້ເຂົາເຈົ້າວາດຮູບເກັ່ງເນາະ. ເບິ່ງເດີ ຊື່ແນວໃດນະ ວາດຮູບ ຈັກຊື່ຫຍັງ ອາສົມ ໂອ້ຍ ມັນເປັນພາສາແບບລາວ ແບບລາວ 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 ລາວເດີພີ່ນ້ອງ ລາວແບບອ່ານບໍ່ໄດ້ເລີຍນະ ລາວສະໄໝລຸ້ນອີ່ພໍ່ອີ່ແມ່ເຮົານະ. ອາສົມບໍ ອາສົມ ຈັກແມ່ນຫຍັງ ອ່ານແນວໃດກໍອ່ານບໍ່ໄດ້ ເປັນພາສາລາວບູຮານ. ຄວາມງາມ ຄວາມເກົ່າແກ່. ເຂົາເຈົ້າແຕ້ມໄວ້. ອັນນີ້ເຂົາເຈົ້າເອີ້ນອີ່ຫຍັງວະ ລືມແລ້ວພີ່ນ້ອງ. ໝ່ອງຍາຄູເພິ່ນຂຶ້ນເທດ ແຕ່ງາມອີ່ຫຼີເນາະ ເກົ່າແກ່ ຂອງເກົ່າແກ່ນີ້ງາມແທ້ງາມວ່າ ມີຄຸນຄ່າຂະໜາດເລີຍ. ແຕ່ແມ່ຢາກຮູ້ວ່າເປັນຫຍັງເຂົາເຈົ້າຄືເທແປ້ງຈັ່ງຊີ້ນະ. ຈະມາຂໍເລກບໍ? ຍາທ່ານຜູ້ເພິ່ນນັ້ນ ມໍລະນະ. ແຕ່ກີ້ຄືຊິເປັນວັດໃຫຍ່ແຮງເນາະ ຄືຊິແບບໃຫຍ່ເລີຍລະພີ່ນ້ອງເອີຍ. ນີ້ ແຖວນີ້ນະ ແມ່ນເບິດເລີຍ ເປັນຮອຍເສົາຮອຍຫຍັງໝຸ່ນເບິດ ເສຍດາຍເດ້. ນີ້ແຫຼະສິ່ງເຮັດໃຫ້ປະຊາຊົນເຮົາສະໄໝຮຽນກຽດແຄ້ນຝຣັ່ງນີ້ ໂອ້ຍ ພີ່ນ້ອງເອີຍ ຕອນສະໄໝຮຽນ. ອັນນີ້ຄືໂຕອີ່ຫຍັງ? ແລ້ວກໍມີໂຕກິເລນນຳ ໂຕຂ້າງໜ້າຈັກໂຕອີ່ຫຍັງ? ຕະກີ້ເປັນຮອຍຊ້າງເພິ່ນວ່າ ພຸ້ນ ຮອຍຊ້າງແຕ່ພຸ້ນເປັນມາ ແລ້ວກໍເປັນທາງຂຶ້ນ ບັກໃຫຍ່ໆ ແລ້ວກໍເປັນມາຈັ່ງຊີ້ ອັນນີ້ກໍທາງຂຶ້ນທີສອງ. ເອົາ ຮູ້ແລ້ວທຸກຄົນ ໂຕນີ້ນະ ແມ່ນ ໂຕນີ້ ເດ້ ມັນເປັນສອງຊັ້ນ ມັນເປັນແບບວ່າ ເປັນກຸຕິແບບຂ້າງລ່າງໂລ່ງໆ. ເປັນຫົວຂັ້ນໄດຂຶ້ນ ຂຶ້ນໄປແລ້ວກະເປັນກຸຕິ ໝ່ອງນີ້ເປັນກຸຕິໃຫຍ່ໆ ແຕ່ວ່າບໍ່ເຫຼືອຫຍັງເລີຍ. ແນມໄປແນມມາເຫັນຕົວເລກເຮັດແນວໃດເນາະ ຊື້ເລີຍເດ້. ຝັ່ງນີ້ເປັນສິມ ຝັ່ງ ໂອ້ ເຫຼື້ອມຕາເດ້. ອັນນີ້ອ່ານບໍ່ອອກລະ ຫໍພະສົງ ອໍ ອັນນີ້ເປັນຫໍພະສົງ. ມີຄັງສົມບັດພ້ອມ ແຕ່ມີຄົນທຸບເອົາລະ ສົມບັດກະດູກ ກະດູກສະໄໝແຕ່ກີ້ເຂົາເຈົ້າຊິໃສ່ກ່ອງເຫຼັກແນວນີ້ເດ້ເຮີ້ຍ ອີ່ຫຼີພີ່ນ້ອງເອີຍ. ຍັງມີກະດູກຢູ່ພີ່ນ້ອງເດ້ ຍັງມີກະດູກຢູ່ ເພິ່ນໄປເກີດຫຼາຍໆຊາດແລ້ວລະ. ແລະ ສິ່ງທີ່ຂາດບໍ່ໄດ້ຂອງເຮົາກໍຄື ພີ່ນ້ອງ ແລະ ນີ້ກໍຄືຈະເປັນສິ່ງປະຫວັດສາດຕໍ່ໄປໃນອະນາຄົດຂ້າງໜ້າ. ສະໄໝໝຽວຍັງນ້ອຍເຄີຍໃຊ້ຢູ່ ແຕ່ໃນອີກ 100 ປີຂ້າງໜ້າກໍຊິເປັນປະຫວັດສາດສອນໄຊ ອັນນີ້ນະ ເປັນປະຫວັດສາດເລື່ອງເລົ່າ ເດັກນ້ອຍຊິບໍ່ຮູ້ເລື່ອງເລີຍ ຊິບໍ່ເຄີຍຮູ້ເຄີຍເຫັນ. ແຕ່ສຳລັບພວກເຮົານີ້ກະເຄີຍຮູ້ເຄີຍເຫັນ ເຄີຍເຮັດ ເຄີຍຜ່ານມາທຸກສິ່ງທຸກຢ່າງແລ້ວ.